ຂົາກໍແບບວ່າອ້າຍຮັກແພງເຮົານະ. ເຮືອນຫຼັງນີ້ນະ ຢູ່ຍົກໃຫ້ໃຜກໍໄດ້ເບິດ ແລ້ວກໍບໍ່ຕ້ອງ ໄລ່ ວົນໃຈຕົວນີ້ເນາະ. ເວລາຖືກເວລາເຮັດເອົາຕົວປານເຮັດໄດ້. ອັນນີ້ ວ່າເພິ່ນຮ້າຍເນາະ ວ່າເພິ່ນຮ້າຍຈັກເທື່ອວ່າ ອະນາຄົດເຈົ້າເອົາລູກເອົາຜົວແລ້ວ ຢ້ານລູກຜົວປະ ຢ້ານມາເຮືອນແລ້ວ ຢ້ານໄລ່ເຈົ້າອອກ ບໍ່ໃຫ້ເຈົ້າຢູ່ຊີ້ເນາະ. ເອົາ ມີແຕ່ປະເດັນນີ້ທາງບໍ່ຈັນເນາະ ໃຫ້ບອກລາຍລະອຽດເນາະ. ກະດຽວອ້າຍຊິອະທິບາຍບອກໜ້ອຍໜຶ່ງເນາະ ພີ່ນ້ອງເນາະ ກັບຊິພຸ້ນລະ ບັດຄອບຄົວເຈົ້າມາຄົບກັນກ່ອນ ຊິລົມອີກເນາະ. ປະມານຊື່ໆ ບໍ່ຕ້ອງ ດຽວຊິລົມນຳກັນໃຫ້ມັນຄັກ ເພາະວ່າມື້ແລກທີ່ບໍ່ຈັນມາແຈ້ງຂ່າວດີນ້ອງເພິ່ນກະອະທິບາຍໄປໜ້ອຍໜຶ່ງແລ້ວ ມື້ນັ້ນວ່າເຮືອນຫຼັງນີ້ນັ້ນໃຫ້ເປັນເຈົ້າຂອງນຳກັນເບິດຫັ້ນແຫຼະເນາະ ແຕ່ວ່າຍັງບໍ່ມີລາຍລັກອັກສອນເນາະ ມີແຕ່ລົມປາກທີ່ບໍ່ຈັນເວົ້າຊື່. ເອົາເນາະ ມື້ນີ້ກະປູ້ມາຮອດພີ້ນີ້ແມ່ນຄຶ້ມຟ້າຄຶ້ມຝົນ ພີ່ນ້ອງເອີຍເນາະ ຝົນຕົກ. ມາວານນີ້ກະຕົກມາສຸດສາຍ ພີ່ນ້ອງເອີຍເນາະ. ສົງໄສວ່າຝົນຊິຕົກລິນອີກເດີ ນີ້ຕາມເບິ່ງນີ້ ພີ່ນ້ອງເອີຍເນາະ ນ້ຳຊິຖ້ວມອີກແລ້ວເນາະ. ເອົາ ມື້ນີ້ກະນີ້ແຫຼະ ຫຼັງຈາກທີ່ວ່າມາຈາກບ້ານຈາກຊ່ອງເນາະ ມາຈາກບ່ອນໄປໝ່ອງຊ່ວຍເຫຼືອນ້ຳຖ້ວມເນາະ ມາມື້ນີ້ກະທາງຊ່າງກະຖືວ່າຂຶ້ນໂຄງຫຼັງຄາຮຽບຮ້ອຍເນາະ ແຕ່ວ່າຍັງບໍ່ທັນແລ້ວ ພີ່ນ້ອງ ກະເລີ່ມຂຶ້ນ ແຕ່ວ່າຫັນໜ້າໄປທາງນີ້ ພີ່ນ້ອງເອີຍ ຫັນໜ້າເຂົ້າກັນກັບເຮືອນຜົວຫຍອງເນາະ. ໂອ້ ບ່າວບຸນຄິດວ່າຫັນໜ້າມັນລົງພີ້ ພີ່ນ້ອງເນາະ ເປັນຫັນໜ້າໃສ່ກັນເລີຍເນາະ. ຫັນໜ້າໄປທາງນີ້ ທາງຕາເວັນຂຶ້ນເນາະ. ເອົາ ສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ. ຈັ່ງໃດກໍຂຶ້ນໄປເບິ່ງນຳກັນເນາະ ຫຼັງຈາກທີ່ເຮົາບໍ່ໄດ້ພໍ້ກັນສີ່ຫ້າມື້ ພີ່ນ້ອງເອີຍເນາະ. ໄປພຸ້ນແຫຼະ ບໍ່ ນ້ຳຖ້ວມກໍ ໂອ້ ພີ່ນ້ອງເອີຍເນາະ ໜັກໜ່ວງເດ້ ຢູ່ໃສກໍໄດ້. ເອົາ ມາສູ່ທາງນີ້ຕໍ່ບາດນີ້ ພີ່ນ້ອງເອີຍ ມາເບິ່ງທາງເຮືອນນ້ອງລັງເນາະ ເປັນຈັ່ງໃດ. ຊ່າງເພິ່ນມາໄດ້ຈັກມື້ແລ້ວເນາະ. ເອົາ ຈັ່ງໃດກໍໄປເນາະ ທາງນ້ອງລັງກໍຄືວ່າຜູ້ແລ່ນໄປເຂົ້າຫ້ອງນ້ຳຢູ່ປ່າ ພີ່ນ້ອງເອີຍ. ຫ້ອງນ້ຳກໍຄືວ່າຫຼາຍຫ້ອງຢູ່ ແຕ່ວ່າເພິ່ນບໍ່ເຂົ້າເນາະ. ບໍ່ເຄີຍເຂົ້າຫ້ອງນ້ຳເພິ່ນວ່າ ບໍ່ເຄີຍຖ່າຍຢູ່ຫ້ອງນ້ຳ ອ້າຍເນາະ. ໂອ້ ພີ່ນ້ອງເອີຍ ອັນນັ້ນຄືໄປເຂົ້າຫ້ອງນ້ຳຢູ່ປ່າພຸ້ນເດ້ເນາະ. ຫ້ອງນ້ຳກໍມີຢູ່ລະວ່າ ແຕ່ບໍ່ເຂົ້າລະວ່າເນາະ. ຍ່າງມາໄກໆໜຶ່ງ ປາໂທ້ ປາໂທ້ ຍ່າງເພື່ອຊິຮອດເນາະ. ເປັນແນວໃດເນາະ ອັນນ່າ ຄົນຢູ່ທາງນີ້ເພິ່ນບໍ່ມັກເຂົ້າຫ້ອງນ້ຳເນາະ ຄວາມສະດວກສະບາຍບໍ່ມັກ ເຂົ້າປ່າພຸ້ນເດ້ພີ່ນ້ອງ ໄກມາຫາໄກຍ່າງໄປເນາະ. ມີຫ້ອງນ້ຳແຕ່ບໍ່ເຂົ້າພຸ້ນນະເນາະ ບໍ່ເຄີຍເຂົ້າພຸ້ນນະ. ເອົາເນາະ ດຽວຈັ່ງໃດກໍພົບພໍ້ກັນມື້ນີ້ ຫາເຮືອນນ້ອງລັງເນາະ. ໂອ້ ນີ້ກະຕອບນ້ອຍລາວກໍ ໂອ້ ປິ່ນໜ້າທາງໃໝ່ບັດນີ້ເນາະ ເອົາອອກທາງນີ້ບັດນີ້ ຄຸມທາງນັ້ນບັດນີ້ເນາະ. ມາເນາະ ໂອ້ ລົດກະຫຼາຍຊ້ຳ ລົດໃຫຍ່ນີ້ພີ່ນ້ອງເອີຍ ມີແຕ່ລົດຫວຽດເນາະ ລົດໃຫຍ່ໆ ແລ່ນບັ່ນຢູ່. ສະບາຍດີ ເອີຍເນາະ ອີຫຍັງຄືໄປໄກແທ້ ເຂົ້າຫ້ອງນ້ຳຫ້ອງໃນກໍໄດ້. ຮະ ມີນ້ຳເດ້ ນ້ຳໄປໃສ? ກໍເຮັດບໍ່ເປັນ. ຮະ ມັນເປີດບໍ່ໄດ້ອີກແລ້ວ. ໂດຍ ມັນກໍແບບນັ້ນແຫຼະ. ມັນເປັນອັນນຳກົງຕັກມັນຫັ້ນບໍ່? ຄືບໍ່ປ່ຽນຊະ? ບໍ່ຮູ້ຄືກັນແຫຼະ. ຊື້ຄົນລະ 10 20 ພັນໜຶ່ງ. ເອົາ ນ້ຳບໍ່ມີກໍເລີຍໄປເຂົ້າປ່າບໍ່? ຄິດວ່າຕັ້ງໃຈໄປເຂົ້າປ່າຊັ້ນຕະຫຼອດນະ. ໄປ ຂຶ້ນໄປເຮືອນພຸ້ນລະຊັ້ນເນາະ. ໂອ້ຍ ຝົນຊິຕົກອີກແລ້ວພີ່ນ້ອງເອີຍ. ມີຄົນມາສົ່ງຂ້ອຍ ໂອ້ຍ ຄິດດຽວຂ້ອຍຢ້ານແລ້ວ. ຢ້ານຫຍັງນະ? ຢ້ານແຫຼະ ນູ້ ມາຕັ້ງໄກ. ບ້ານເຈົ້າບໍ່ໄດ້ກິນເຂົ້າອັນນີ້ບໍ່? ກິນເຂົ້າໄດ້. ເຂົ້າຈະເລຍບໍ່? ເຂົ້າອີຫຍັງ? ໃຜຊິຮູ້ພາສາເຈົ້າ ໃຜ ເອົ້າ ເຂົ້າຈະເລຍບໍ່ຫຍັງນະ? ເຂົ້າຈະເລຍ. ອໍ ເຂົ້າຈະເລຍບໍ່? ບໍ່ແມ່ນເຂົ້າຈະເລຍ. ເຂົ້າຫຍັງຊະ? ເຂົ້າຈະເລຍ ເຂົ້າອັນນັ້ນ ເຂົ້າເຈຍ ບໍ່ແມ່ນເຂົ້າຈະເລຍ. ເຂົ້າເຈຍ ບໍ່ແມ່ນ ເຂົ້າເຈຍບໍ່? ເຂົ້າສານ ບໍ່ແມ່ນບໍ່? ຈັກແລ້ວເນາະ. ເຂົ້າຫຍັງວະ ເຂົ້າເຈຍ ໃຜຊິຮູ້ ວ່າເຂົ້າເຈຍ. ເນາະ ອັນນີ້ມັນເປັນແນວໃດ ຄືໄດ້ມຸງໃໝ່ ຄືໄດ້ປ່ຽນຂ້າງບາດນີ້? ມັນເຮັດຫາກິນມັນຍາກເດ້. ຮະ? ມັນເຮັດຫາກິນມັນຍາກເດ້. ເຂົາຕົກແລ້ວກໍ ບາດນີ້ທາງເຂົ້າທາງອອກຢູ່ທາງນີ້ບາດນີ້. ໄປທາງມາມັນຈຶ່ງໄກ. ເພິ່ນມາຈັກມື້ແລ້ວຊ່າງ? ຊ່າງ ຮະ? ມັນມາສີ່ມື້ແລ້ວ. ຮະ? ສີ່ມື້ແລ້ວ. ສີ່ມື້ແລ້ວ. ມາສີ່ມື້ນີ້ເນາະ. ແຕ່ເວລາເພິ່ນເຮັດ ເວລາເພິ່ນບໍ່ໄດ້ເຮັດແບບນີ້. ຮະ? ເວລາເພິ່ນເຮັດ ເວລາເພິ່ນບໍ່ໄດ້ເຮັດ. ຝົນຕົກຕິ? ໄມ້ຍັງເລົາບໍ່ທັນແລ້ວເນາະ ໄມ້ຊົງໄມ້ເສັ້ນນີ້ຫຼາຍຢູ່. ເຊົ້ານີ້ຄືເຫັນຢູ່ເຮືອນພຸ້ນ. ສະບາຍດີທາງບ່າວບຸນ. ສະບາຍດີ ສະບາຍດີ. ເອົ້າ ໂອ້ຍ ໃສ່ໃຫ້ປ້າລຸງເພິ່ນຟັງສຽງນຳແດ່. ຫຶ? ຈະເຫັນຄືຕະກີ້ເຫັນໃສ ເຫັນຢູ່ເທິງເຮືອນນະ ໄປນອນພຸ້ນບໍ່? ໄປເຮັດອະນາໄມນຳເພິ່ນນະ. ອໍ ໄປທຳຄວາມສະອາດຊ່ອຍເພິ່ນ. ລາວໄປນອນພຸ້ນແລ້ວ ລາວທຳຄວາມສະອາດຊ່ອຍບໍ່? ມັນກໍຕ້ອງທຳແຫຼະເນາະ. ນອນເທິງຕາ. ຄືຢູ່ເດ້ເນາະ. ແມ່ນນະ. ຢູ່ຫຍັງ ຢູ່ບ້ານ. ໂອ້ ມື້ນີ້ລາວມີຜັກບຸ້ງ ຊິມາເຮັດຫຍັງກິນນີ້? ຕຳບັກຫຸ່ງ. ຮະ? ຕຳບັກຫຸ່ງ. ອໍ ກິນຕຳບັກຫຸ່ງ. ຜັກບຸ້ງນີ້ແຊບກວ່າຕຳບັກຫຸ່ງ ໄປເຮັດໄດ້ ເຮັດເປັນບໍ່? ຜັດ ມື້ວານນີ້ເດ້ ລຸງລາວຊື້ເຄື່ອງປຸງມາໃຫ້ນະ. ເຮັດບໍ່ເປັນເນາະ. ເຮັດບໍ່? ເຮີ້ຍ ຊິເຮັດເນາະ ເຮັດບໍ່ເປັນ. ໂອ້ຍເນາະ ເຮັດຍັງບໍ່ເປັນນະ. ເອົາບໍ່ ອ້າຍຊິສອນຜັດຜັກບຸ້ງໄຟແດງ ເອົາບໍ່? ຕອນລຸງຈັນເພິ່ນນະຈອງໄວ້ແລ້ວຫັກ ແຕ່ຢ່າ ດຽວໃຫ້ເພິ່ນເຮັດກ່ອນ ເພາະວ່າເພິ່ນບໍ່ເຮັດເດ້. ໃຊ່ ຈະວ່າບໍ່ມີນ້ຳ. ອັນນີ້ນ້ຳໄວ້ໃຊ້ເດ້ເນາະ. ນ້ຳໄວ້ໃຊ້. ແມ່ນ ມັນຍາກເດ້ ເອົາເຂົ້າຢູ່ໃນຫ້ອງນ້ຳ ຈ້ວງເນາະ. ເອົາ ໜ້ອຍດຽວ ລາວແລ້ວ ລາວໄປຈ້ວງຂີ້ຕົມມາ. ໂອ້ຍ ຂີ້ຕົມນະ. ແລ້ວຍິ້ມເຫັນຢູ່. ສະບາຍດີເດີນ້ອງລັງເດີ. ສະບາຍດີທາງບໍ່ໄລ. ສະບາຍດີເນາະ. ໃຜຊິໄປລ້ຽງ ໃຜຊິໄປລ້ຽງງົວມື້ນີ້? ນີ້ບໍ່ ແມ່ ແມ່ບໍ່? ເອີ ກ້ອງມັນເສຍເນາະ. ແມ່ນ ກ້ອງມັນເສຍ. ໂອ້ ໂຕນີ້ ອ້າຍບໍ່ໄດ້ໄປແລ້ວບໍ່? ອ້າຍບໍ່ໄດ້ໄປລ້ຽງແລ້ວບໍ່? ໄປເຮັດວຽກແລ້ວ. ເຮັດວຽກແລ້ວ. ເພິ່ນມີວຽກແລ້ວ ໄປເຮັດວຽກແລ້ວເນາະ. ຂ້ອຍນີ້ ຂ້ອຍນີ້ມີແນວຍາກ ຂ້ອຍ ວ່າແມ່ນເຈົ້າໄປກິນເຂົ້າຈະເລຍ. ຈະເລຍ ເຈົ້າຈະເລຍບໍ່? ອີຫຍັງ? ຈະເລຍ ຈະເລຍ. ໄປຢູ່ນະ ເຂົ້າຈະເລຍ. ເອົ້າ ກໍນ້ອງໄຊ ນ້ອງໄຊວ່າຊວນກິນເຂົ້າຈະເລຍວ່າ. ເອີ. ແມ່ນລະບໍ່? ເຮົາຄ່ອຍໄປບໍ່ໄດ້ ມີລົດ ໃຫ້ໃຊ້ ຢືມໃຊ້ນະ. ລົດກໍອ້າຍດຶງມາແລ້ວ. ບໍ່? ລົດຫ້າງເຈົ້ານະ? ໄປຊິໄດ້ກ້າດຶງ. ໃຊ້ລົດຫ້າງເຈົ້ານະ? ເຄີຍຂີ່ບໍ່ເປັນດອກລົດຫ້າງ. ເປັນຫຍັງ? ກໍມັນບໍ່ມີເບກເດ້. ບໍ່ມີເບກ ມັນຊິຂີ່ໄດ້ເນາະ. ເອີ ເບກກໍຕັດດາ. ເອົາຕີນນະຖູເອົາ ຖູເອົາ. ເຫັນບໍ່? ເຫັນບໍ່? ລົດຖິ້ງແລ້ວຍັງເອົາຕີນຖູເອົາ. ເອີ ເນາະ. ເພາະວ່າຕົວສູງເດ້. ເຈົ້າຂາບໍ່ເຖິງເນາະ. ຂີ່ເປັນບໍ່ລົດຈັກນີ້? ແມ່ນບໍ່? ແມ່ນແຫຼະ. ບໍ່ເປັນຊັບ. ເອົາໄປຈັກໄປຫັ້ນໄປນີ້ນີ້. ເບິ່ງທາງເບິ່ງດູ ໃຜຊິໄປເປັນເນາະ. ທາງມັນຍາກ. ໄມ້ນັ້ນຫັ້ນໄປໃສເບິດແລ້ວລະ? ເອົາໄປໃສເບິດຄືບໍ່ເຫັນ? ໄມ້ອັນນັ້ນ ອັນເຮືອນເກົ່າອັນນັ້ນກອງຢູ່ນີ້ເດ້. ຮະ? ຈະໄດ້ ເອົາໄມ້ອັນເຮືອນເກົ່າກອງໝົດນັ້ນເດ້. ກໍມັນນະ. ຮະ? ເອົາໄວ້ໃກ້ໆງົວນີ້ເດ້. ເອົາໄວ້ເດ້. ມຸງຄອກກັບມັນນະບໍ່? ຍັງ. ງົວນະ. ຕຳເປັນບໍ່? ຕຳເປັນ. ອ້າຍເຈົ້າກໍຈະຍິ້ມກວ່ານີ້ເນາະ ເຫັນອ້າຍອັນຂີ້ຮ້າຍກໍໄດ້. ໂອ້ ເປັນ ເປັນຢູ່ເນາະ. ເອີໆໆ ກິນເຂົ້າແລ້ວບໍ່ແຕ່ເຊົ້າມື້ນີ້? ກິນແລ້ວ. ໄດ້ຫຍັງກິນເຂົ້າ? ໄຂ່ທອດ. ຮະ? ໄຂ່ທອດ. ເອີ ໄຂ່ທອດ ໄຂ່ທອດ. ໂອ້ ໂອ້ ນີ້ບໍ່ ໃຜຕຳບັກຫຸ່ງນີ້? ໂອ້ ຕຳກິນເອງບໍ່? ໄກ່ແທ້ນີ້ເນາະ. ໂອ້ ກິນ ສົ້ມແຈ່ວໄດ້ບາດ. ຈະກິນໝາກແກ້ວມັງກອນ ກິນແຕ່ສົ້ມຊ້ຳ. ໄປກິນເລີຍ ຊື່ຫຍັງນີ້ນະ ສົ້ມແຮງອີ່ຫຼີ. ນີ້ໄປຍິງແມ່ໝາກນະ ເຈົ້າແມ່ນນະ. ໂອ້ ເຈົ້າເຄີຍກິນຊາຕູ້. ໂອ້ ໃຜຊິຂຶ້ນ? ໂອ້ ເຂົາເຈົ້າເອົາໄມ້ແມ່ນເອົາໃດ ບໍ່ໄດ້ເນາະ. ເອົາເນາະ ມາອັບເດດເບິ່ງເຮືອນຊານພີ່ນ້ອງເອີຍ ເຮືອນນ້ອງລັງ. ໂດຍ ກະຖືວ່າຫາກະ ດຳເນີນການມື້ວານນີ້ຕິນີ້ນະ. ໄປເກັບມາແຕ່ໃສນີ້ ຊື້ນັ້ນ? ເກັບ ເກັບຢູ່ໃສ? ຢູ່ບ້ານອາໄລນ້ອຍ. ບ້ານອາໄລນ້ອຍ. ໂອ້ ງາມເດີ ວ່າຕະບົງຕະບົງເນາະ. ເອີ ເອົາລະ ມີກັບຂະໜົມ. ຂອບໃຈເດີ ເນາະ ພໍໄດ້ກິນມີແຮງ. ແຕ່ວ່າມື້ນີ້ບໍ່ໄດ້ໄປລ້ຽງງົວເນາະ. ໃຫ້ອ້າຍ ອ້າຍເດ້ແມ່. ອ້າຍລ້ຽງງົວມື້ນີ້ ເອີຍ ແມ່ນ ອ້າຍໄປເຮັດວຽກເນາະ. ໂດຍ. ແມ່ໄປລ້ຽງງົວມື້ນີ້. ແລ້ວຊ່ວງນີ້ກໍໃຫ້ທາງແມ່ໄປລ້ຽງກ່ອນເນາະ ເມື່ອຍກໍອົດເອົາເດີຫຼ້າເດີ ເນາະ ໃຫ້ລາວອົດເອົາກ່ອນ. ໃຜນະ ໃຜຕັດຜົມນະ? ພໍຕິດໜຶ່ງດອກ. ໄປເບິ່ງໄປ ໃຜນະ ພໍ່ເຈົ້າບໍ່? ໄປ ເປັນໄດພໍ່ເຈົ້າ ໄຄແດ່ບໍ່? ໄປ ໄປ ມາພີ້ ມາເບິ່ງພໍ່ເຈົ້າຕັດຜົມພີ້. ເອົາພັບລົງໃນຄໍເສື້ອບາດນີ້ ພັບຄໍເສື້ອ ສະໄຕເດ້ ເດ້ແມ່ ແມ່ ແມ່ ພໍດີຢູ່ບໍ່ ສົ່ງ ໄດ້ຢູ່ເນາະ. ເອົາ ອ້າວ ໝໍນັ້ນຢູ່ນະ ມີສີຄຣີມນຳ ນີ້ນ້ອງນັ້ນ ເບິ່ງເຮັດເຮັດ ເນາະ ໄຄແດ່ບໍ່? ບໍ່ ບໍ່ເຍອະ. ລາວວ່າງຢູ່ໄດ້ລະ ມັນບໍ່ເຍອະ. ເອີ ໄປ ໄປເບິ່ງຢູ່ຫັ້ນ ມັນມື້ນັ້ນຄົນຍັບໆໄດ້ນີ້. ຄົນມາເລີຍ ບໍ່ໄດ້ອາບເລີຍ. ສົ່ງເສື້ອ ໄປຫາໝໍ ສົ່ງແດງກັບອັນເສື້ອຕົວນັ້ນໄປໄວ້ໃສແຫຼະ? ເລີ່ມໂຕຫຼັງຄົງຫຼັງຄາເນາະ ແຕ່ວ່າຟ້າຝົນໄດ້ຊິມາອີກແລ້ວພີ່ນ້ອງເອີຍ ມືດມາ. ວ່າຊັກໄວ້ ໃສ່ຖົງບູຊາໄວ້ວ່າ ເສື້ອກ້າມ ເສື້ອກ້າມ ເສື້ອ ພໍໄດ້ນຸ່ງອັນນີ້ແຫຼະ ນຸ່ງອັນນີ້ກໍບໍ່ປະຕົວນີ້ແລ້ວ. ປ່ຽນກັນແດ່. ມາ ລາວກໍຊັກຢູ່ ໄປເບິ່ງຊ່າງກ່ອນ ເອົາໄມ້ບ່າວມາກ່ອນ. ຈະໄດ້ ສົ່ງແດງໃຫ້ລາວກໍຊັກຢູ່ບໍ່? ໄປຢູ່ນຳ ບໍ່ ບໍ່ແມ່ນຕົວນີ້ ເອົາຕົວວ່າຕົວນີ້ ໄປເວລາ ໃສ່ເຮົາຍັງຊັກຜົມ ເບິ່ງທາງອັນນ່ານີ້ກ່ອນ. ເຮີ້ຍ ພໍ່ໃຫຍ່ຂີ້ຄ້ານບໍ່ນີ້? ພໍ່ໃຫຍ່ຂີ້ຄ້ານ ໝວກນີ້ບໍ່? ກະຂີ່ລົດໄປເອງໄດ້ຢູ່ບໍ່? ເອີ ໄດ້. ເຮົາຊິໄປໃສ? ໂອ້ ແຂງແຮງໄດ໋ຊັ້ນນີ້ເນາະ. ເພິ່ນຊິໄປຕັດຜົມພີ່ນ້ອງເອີຍ. ເອົ້າ ເຈົ້າຈັດການແມ. ບໍ່ ລາວບໍ່ຢາກຕັດ ລາວບໍ່ຢາກຕັດນຳຂ້ອຍ. ຕັດບໍ່? ເຮັດນຳນາຍກ່ອນຈັ່ງເຮົາໄປ. ເອີ ໃສ ມາຂຶ້ນ ເຈົ້າບໍ່ເຊື່ອໃຈລາວບໍ່? ຂຶ້ນເຮືອນໃໝ່ກ່ອນ. ຮຶບ ມີວ່າຊ່າງເຂົາ ຮຶບ ແປງຜົມເລີຍ ຜົມໄຫຼ ຮຶບ ໂອ້ ປາໂດ ຍັງຍຶດໄວ້ຢູ່ນີ້ເນາະ. ໂອ້ ໂອ້ ພີ່ນ້ອງເອີຍ ຂຶ້ນມາເບິ່ງທາງເທິງກ່ອນ. ໂອ້ ທາງນີ້ທາງຂຶ້ນນີ້ເນາະ. ຊິໃຫ້ປະເດັດທີ່ຍ່າງກະເກງໃຈວ່າຊັ້ນຊະພີ່ນ້ອງ. ທາງຂຶ້ນນີ້ກວ້າງກວ່າເຮືອນນ້ອງປັອບເດ້ເນາະ. ກວ້າງກວ່າເຮືອນສາວປັບປີ້ເນາະ. ຄຸຍເບິ່ງກ່ອນ. ເອີ ເອົ້າ ອັນນີ້ໂຕອັນວ່າບັງຫັ້ນເນາະ ຊິຕ່ຳກວ່າອັນນັ້ນອີກນີ້ເນາະ. ຕ່ຳກວ່າໄດ໋ໂຕນີ້ເນາະ. ຕ່ຳກວ່າບໍ່? ຕ່ຳກວ່າເຮືອນສາວປັບປີ້ບໍ່? ຕ່ຳກວ່າໄດ໋ນີ້. ມັນໝູບກວ່າບໍ່? ແຕ່ໂຕນີ້ໝູບກວ່າເນາະ. ແຕ່ອັນນີ້ໝູບກວ່າ ກວ່າໜ້ອຍໜຶ່ງ. ຮຶບ ເຮີ້ຍ ເພາະວ່າ ໂອ້ ນ້ອງເພິ່ນມັນຢູ່ໂລ່ງ. ເອີ ເນາະ ສູງເດ້ພີ່ນ້ອງ ຂຶ້ນມາເທິງນີ້ເບິ່ງ. ໂອ້ ຮະ ຊ່າງຕົກບໍ່? ນີ້ ນີ້ ໂອ້ ມຸມສູງເນາະ ກາງສາຍໄຟພໍດີພີ່ນ້ອງເອີຍ. ແຕ່ວ່າອັນວ່າສາຍໄຟແຮງສູງນະ ປູ້ ຢູ່ສູງໆເນາະ. ເອົາໄມ້ມາແຍ່ນີ້ ດັງແຕັບໆເລີຍນີ້ເນາະ. ໂຕນີ້ນີ້ສາຍດຳພີ່ນ້ອງເອີຍ ຢູ່ລຸ່ມກັບສາຍອິນເຕີເນັດ. ໂຕນີ້ຊິໝູບພຸບລົງແດ່ໜ້ອຍໜຶ່ງເນາະ. ເອົາ ຊິຕ່ຳ ເຮັດຕ່ຳລົງ ເພາະວ່າເຮືອນຢູ່ສູງເນາະ ຢ້ານລົມພັດຮົມອຸ້ມ. ຫັນໜ້າໄປທາງນີ້ພີ່ນ້ອງເອີຍ. ທີແລກບ່າວບຸນຄິດວ່າຫັນໜ້າລົງທາງນີ້ໄດ໋ເນາະ ຫັນໜ້າລົງທາງ ບໍ່ແມ່ນພີ່ນ້ອງເອີຍ. ໂອ້ ຈຸໆ ປອດ ມາໄກນີ້ ນີ້ຊ່າງເຮັດເດີ ເກືອບມັນຕຳໜ້າຜາກ. ໂອ້ ເຫາະຈິ້ວມາພີ້ເລີຍເນາະ. ໂອ້ ຢູ່ກັນສອງຄົນຢູ່ເທິງນີ້ເນາະ ຢູ່ຕາລ່າງຜູ້ໜຶ່ງ ຍື່ນໄມ້ ເຫຼົາໄມ້. ນີ້ພີ່ນ້ອງເອີຍ ກະກຽມ ທາງບ່າວຈັນກະຊິສັ່ງ ອັນວ່າຫຼັງຄາມາກ່ອນໄດ໋ນີ້ພີ່ນ້ອງເອີຍ ເພາະວ່າຂຶ້ນໂຄງແລ້ວກະຈັ່ງສັ່ງຫຼັງຄາມາ ເພາະວ່າເຮົາຕ້ອງເອົາຫຼັງຄາກ່ອນ ເພາະວ່າຟ້າຝົນເດ້ພີ່ນ້ອງ ຟ້າຝົນຕົກແນວນີ້ເນາະ. ມືດມາແລ້ວ ເອີຍ ລົມພີ່ນ້ອງເອີຍ. ໂອ້ ຫຍັງນະທາງນັ້ນ ຕຳບັກຫຸ່ງບາດນີ້ເນາະ. ໂອ້ ເຂົາວ່າບຸນໝົດແລ້ວ. ໂອ້ຍ ເຂົ້າຍັງບໍ່ໄດ້ກິນ ບໍ່ກິນແລ້ວ. ຍັງບໍ່ກິນເຂົ້າເຊົ້າພີ່ນ້ອງເອີຍ. ເພິ່ນເອົາຕຳບັກຫຸ່ງມາຍໍກ່ອນ. ໂອ້ຍ ບໍ່ໄຫວ. ໂອ້ ລົມເນາະ ລົມແຮງມື້ນີ້ພີ່ນ້ອງເອີຍ ກວ່າເດືອນ 11 ເດືອນ 12 ເນາະ. ໂອ້ ລົມຫ້ວຍໆເນາະ. ຫ້ອງນີ້ສອງຫ້ອງບໍ່ ຄືຫ້ອງໜຶ່ງເນາະ? ອາດຈະຫ້ອງດຽວນັ້ນແຫຼະພີ່ນ້ອງເອີຍ ຫຼືວ່າຈັ່ງໃດເນາະ? ຫຼືວ່າເຮັດແບບແອ້ມເບິດບໍ່ ຄືເກົ່າບໍ່? ແອ້ມເບິດຄືເກົ່າເລີຍເນາະ. ເອົາ ໂອ້ ຍ້ອນແສງແດ່ພີ່ນ້ອງເອີຍເນາະ. ເອີບ ຍູນບໍ່? ລຸ້ນຍູນບໍ່? ລະບົບຍູນບໍ່? ເອົາແລ້ວນະ ເອີບ ຮັບແມ່ນກໍໄດ້ລາວວ່າ ຮັບບໍ່ແມ່ນກໍບໍ່ໄດ້ເນາະ. ເຮີ້ຍ ຄືຄານເອົານະ. ໂອ້ຍ ຄານເຮັດຫຍັງເນາະ? ຍື່ນເອົາລາວກໍໄດ້ ປັບ ເອີ ປຶບ ຮຽບຮ້ອຍບາດນີ້ ອັນນ່າ ເຫຼັກອັນນັ້ນເນາະ. ໂອ້ຍ ອຶບ ນັ້ນ ໄປຊັ້ນບາດນີ້ ລົງກ່ອນເນາະ ມາ. ແປ້ນຍັງທັນໄດ້ເອົາຂຶ້ນມາໃສ່ເນາະ ຍັງ ໂຕນີ້ກໍຍັງຢາຍບໍ່ທັນເບິດຕົວນີ້ ເປັນ ມາຈັກມື້ແລ້ວນີ້ນະ? ຮະ? ມາວານນີ້ບໍ່? ເອີ ຝົນຕົກເນາະ. ເອົາໄປເທເຮືອນສາວອອນອັນນັ້ນບໍ່? ສາວເອີງ ສາວເອງ ແມ່ນ້ອງເອີງບໍ່? ເອີ ເລີຍມາພີ້ຮອບຄ່ຳ. ໂດຍ ໂດຍ ເອີ ເອົາ ລົງກ່ອນເນາະ. ຕອນນັ້ນເພິ່ນກໍຍໍຕຳບັກຫຸ່ງບັກຮອຍມາຍາມເຊົ້າ. ອັນນີ້ເພິ່ນຕອກຂັດໄວ້ຢ້ານລົມໄປໄດ໋ນີ້ນະ ເພາະວ່າເຮືອນຍັງບໍ່ແລ້ວເດ້ເນາະ. ຮຶບ ເອີ ເບິ່ງ ກະພໍດີເນາະ ບໍ່ສູງບໍ່ຕ່ຳ ພໍດີງາມ. ເອີ ໂອ້ ທາງພໍ່ລາວໄປຕັດຜົມແລ້ວບໍ່? ເອີ ເອົາເຂົ້າໄດ້ສອງທາງນີ້ເນາະ ທາງນັ້ນແດ່. ໂອ້ ເຮັດຢູ່ເຮັດກິນຢູ່ນີ້ບາດນີ້ ບ່ອນຕົ້ມໜໍ່ໄມ້ໜໍ່ມັນເນາະ. ໄປຫາເຊົ້ານີ້ບໍ່? ເອີ ຫາເຊົ້ານີ້ ຢູ່ໃນຫັ້ນແຫຼະ ຄ່ອນກຸ້ມຢູ່. ເອີ ວ່າແນວໃດເນາະ ອັນເປັນແນວໃດ? ຢ້ານແບບໃດ? ອັນບອກປ້າລຸງທາງຊ່ອງຂອງອ້າຍມຶງຢູ່. ຢ້ານຫຍັງອະ? ຈ້າ ກໍຢ້ານແຫຼະ ຕົກໃຈວ່າອັນນັ້ນນະ ຢ້ານແບບວ່າອ້າຍເຮົາດູເມຍ ແລ້ວກະເຊື່ອພາສາເມຍເພິ່ນ ແລ້ວກະຢ້ານໄລ່ເຮົາອອກຈາກເຮືອນ. ຢ້ານເປັນ ເພີ່ມມາອີກດີກວ່ານີ້ ໂທລະສັບຕົວນັ້ນ ເອີ ເອົານຳກັນເດ້. ຢ້ານຫຍັງນະ? ລະມາອີກແລ້ວລູກ. ໂດຍ ໂດຍ. ນ້ອງເພິ່ນຍັງມີຄວາມກັງວົນຢູ່ກັບເຮືອນຫຼັງນີ້ພີ່ນ້ອງ. ຢ້ານບໍ່ແລ້ວບໍ່? ແບບວ່າ ເມື່ອເຮືອນຫຼັງນີ້ຊີ້ນະ ເທື່ອບັດອ້າຍບັດຫຍັງເພິ່ນເອົາລູກເອົາເມຍເນາະ ເອີ ຍັງມີບ່ອນນອນ. ຢ້ານນ້ອງເພິ່ນນັ້ນ ສົມມຸດວ່ານ້ອງເພິ່ນໄປເອົາລູກເອົາຜົວຊີ້ເນາະ ເອີ ບັດຢາກຊິກັບມາຢູ່ເຮືອນຫຼັງນີ້ ຢ້ານອ້າຍບໍ່ໃຫ້ຢູ່ເນາະ ປະມານນັ້ນບໍ່? ບໍ່ກ່ຽວຕິໂຕນີ້. ຖ້າແບບວ່າຍົກໃຫ້ອ້າຍກໍໄດ້ ເຂົາຈະແບບວ່າອ້າຍຮັກແພງເຮົານະ ເຮືອນຫຼັງນີ້ນະ ດີຍົກໃຫ້ໃຜກໍໄດ້ເບິດ ແລ້ວກໍບໍ່ຕ້ອງ ກັງວົນໃຈຕົວນີ້ເນາະ ເວລາຖືກເວລາເຮັດເອົາຕົວປານເຮັດໄດ້. ອັນນີ້ ວ່າເພິ່ນຮ້າຍເນາະ ວ່າເພິ່ນຮ້າຍຈັກເທື່ອວ່າອະນາຄົດເຈົ້າເອົາລູກເອົາຜົວ ຢ້ານລູກຜົວປະ ຢ້ານມາເຮືອນ ຢ້ານໄລ່ເຈົ້າອອກ ບໍ່ໃຫ້ເຈົ້າຢູ່ຊີ້ເນາະ. ເອົາ ມີແຕ່ປະເດັນນີ້ທາງບໍ່ຈັນເນາະ ໃຫ້ບອກລາຍລະອຽດເນາະ. ກະດຽວອ້າຍຊິອະທິບາຍບອກໜ້ອຍໜຶ່ງເນາະ ພີ່ນ້ອງເນາະ ກັບຊິພຸ້ນລະ ບັດຄອບຄົວເຈົ້າມາຄົບກັນກ່ອນ ຊິລົມອີກເນາະ. ປະມານຊື່ໆ ດຽວຊິລົມນຳກັນໃຫ້ມັນຄັກ ເພາະວ່າມື້ແລກທີ່ບໍ່ຈັນມາແຈ້ງຂ່າວດີ ນ້ອງເພິ່ນກະອະທິບາຍໄປໜ້ອຍໜຶ່ງແລ້ວ ມື້ນັ້ນວ່າເຮືອນຫຼັງນີ້ນັ້ນໃຫ້ເປັນເຈົ້າຂອງນຳກັນເບິດຫັ້ນແຫຼະ ແຕ່ວ່າຍັງບໍ່ມີລາຍລັກອັກສອນເນາະ ມີແຕ່ລົມປາກທີ່ບໍ່ຈັນເວົ້າຊື່ມື້ນັ້ນນະ. ແຕ່ວ່າແຕ່ທີ່ນີ້ກໍນ້ອງເພິ່ນຍັງມີຄວາມກັງວົນຢູ່ຫັ້ນນະ. ມັນຄືຍ້ອນແສງແທ້ບໍ່ຈັນ ຄືບໍ່ອວຍໜ້າຊິ ໝອກເນາະ. ແມ່ນ ມັນເຫຼື້ອມເດ້ ໝອກກະຕອນຢູ່. ໃຫ້ມາດີ. ທາງບໍ່ໝອກກໍບໍ່ພາກັນຢູ່ເນາະ. ເຊີ ຕົ້ມໄດ້ນີ້ ຂອງລາວໄດ້ຢູ່. ເອົາ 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 ໂອ້ຍ ຕຳບັກຫຸ່ງລາວ ພີ່ນ້ອງເອີຍ. ກິນ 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 ກິນ. ກະ FC ກໍເປັນສຽງໜຶ່ງສຽງດຽວກັນ ພີ່ນ້ອງເອີຍ. ໃນຕອນນີ້ນະ ຢາກໃຫ້ທາງບ່າວຈັນເຮັດໃຫ້ມັນຖືກຕ້ອງ. ຢາກໃຫ້ບ່າວຈັນນັ້ນ ເອົາ ໄປຈົດມອບກຳມະສິດ. ດຽວທາງນັ້ນໃຫ້ບ່າວຈັນໄປດຳເນີນການເນາະ ເລື່ອງທີ່ວ່ານ້ອງເພິ່ນກັງວົນ. ເພາະວ່າຢ້ານນ້ອງເພິ່ນ ເພາະວ່າຄືຕອນນີ້ແຫຼະ ກະແສຂາຍເຮືອນກຳລັງມາແຮງ ພີ່ນ້ອງເອີຍເນາະ. 450,000 ພີ່ນ້ອງເອີຍເນາະ. ໂອເຄ ບາດນີ້ຍັງໄປຄລາດໄປພຸ້ນແຫຼະ. ເອົາຄຸມຕົງນີ້ກ່ອນກວ່າ. ເອົາທາງນີ້ກ່ອນ. ຢ່າເພິ່ນດອກອັນນັ້ນນະ ຂາຍໃຫ້ເພິ່ນຂາຍກວ່າ. ໂອ້ຍ ເພິ່ນບໍ່ຢາກຢູ່ເນາະ. 450,000 ເນາະ. ເນາະ. ອັນນີ້ກໍຂາຍກໍປະມານ 200,000. ເອົາເນາະ ຂ້ອຍເຫັນໜໍ່ໄມ້ນະ ຂ້ອຍຊິກິນໜໍ່ໄມ້ເດີ. ຂ້ອຍບໍ່ຫຍຸ້ງນຳເຈົ້າດອກ. ເອີ ນັ້ນແຫຼະ ຖະໜັດຕົວນັ້ນແຫຼະ ເຈົ້າເຫັນໂລດ. ບໍ່ກິນໜໍ່ໄມ້ຊື່ ບໍ່ກິນດອກຕຳເນາະ. ເອົາ ຢູ່ດີມີແຮງພີ່ນ້ອງເອີຍ ພົບເຈີກັນໃໝ່ເດີເນາະ. ຄຶ້ມຟ້າຄຶ້ມຝົນມາແລ້ວ ໄປແລ້ວພີ່ນ້ອງ ສະບາຍດີໄປເນາະ.